ບ້ານສໍແມ່ນບ້ານໜຶ່ງທີ່ຂຶ້ນກັບເມືອງສັງທອງ, ຕັ້ງຢູ່ທິດຕາເວັນຕົກສຽງເໜືອ, ຫ່າງຈາກຕົວເມືອງ 32 ກິໂລແມັດ, ທິດເໜືອຕິດກັບບ້ານວັງມາ, ທິດໃຕ້ຕິດກັບບ້ານກວຍ, ທິດຕາເວັນອອກຕິດກັບບ້ານເຕົາໄຮ່, ທິດຕາເວັນຕົກຕິດກັບບ້ານຫ້ວຍຫຼາ. ມີເນື້ອທີ່ 8336.36 ເຮັກຕາ, ມີພົນລະເມືອງທັງໝົດ 1989 ຄົນ, ຍິງ 965 ຄົນ, ມີ 430 ຫຼັງຄາເຮືອນ, 417 ຄອບຄົວ. ອາຊີບຂອງປະຊາຊົນສ່ວນຫຼາຍກໍແມ່ນເຮັດໄຮ່ເຮັດນາ, ອາຊີບເສີມກໍແມ່ນລ້ຽງສັດ, ປູກພືດ. ການທຳມາຫາກິນຂອງປະຊາຊົນສ່ວນຫຼວງຫຼາຍກໍແມ່ນອາໄສທຳມະຊາດເປັນຕົ້ນ. ຂົວນີ້ແຫຼະ ເພາະວ່າຢູ່ໃນບ້ານພວກເຮົານີ້ ບ່ອນທຳການຜະລິດກໍແມ່ນຢູ່ຟາກກຳນັ້ນ, ໄປມາຍາກ. ຈັ່ງຊັ້ນ ຄັນໃນປັດຈຸບັນນີ້ກໍຖືວ່າຢາກຍາກໄປແລ້ວວ່າຊັ້ນຊະ, ຄັນນ້ຳຂຶ້ນນ້ຳນອງແລ້ວນະ. ຈັ່ງຊັ້ນແລ້ວ ຈິດໃຈຂອງຂ້າພະເຈົ້າກໍຢາກໃຫ້ຄວາມຊ່ວຍເຫຼືອຈາກຂັ້ນເທິງຫັ້ນລະ ກໍເບິ່ງແຍງ ຫຼືວ່າທຶນຮອນເລັກໆນ້ອຍໆ ມາຊ່ວຍພວກເຮົາວ່າຊັ້ນຊະ ກັບບ້ານອັນນັ້ນ. ການເຮັດທຳການຜະລິດກໍຍາກ ຢູ່ຝ່າຍນັ້ນໝົດ ແລ້ວແມ່ນໄດ້ຂ້າມຂົວເຮັດນຳຂົວນີ້. ຄັນມັນມີຂົວນີ້ກໍຊິຈະເລີນເຕີບໂຕໄປທາງໜ້າ ການທຳມາຫາກິນເບາະ ການທຳ ເຮັດໄຮ່ເຮັດນາກໍຊິສະດວກສຳບາຍ. ປະຊາຊົນນີ້ທຸກນຳອັນນີ້ແຫຼະ ທຸກນຳບໍ່ມີຂົວນີ້ແຫຼະ. ຂົວກໍຊິຫັກລະ ໄປກໍບໍ່ໄດ້ລະຫັ້ນນະ. ເບິ່ງຂ່າວມາແຕ່ລະທ້ອງຖິ່ນແຕ່ລະບ່ອນຫັ້ນນະ ກໍຄືທາງເມືອງວຽງຄຳເນາະ ປີກາຍຫັ້ນນະ ກໍຍ້ອນວ່າຂົວສອບໂຊມແລ້ວກໍບໍ່ໄດ້ສ້ອມແປງ ກໍຖືວ່າຫັກລົງ ກໍມີຄົນເສຍຊີວິດກໍຫຼາຍເຕີບເນາະ. ອັນນີ້ກໍພວກເຮົາກໍຢ້ານຄືແນວນັ້ນ ກໍຢາກໃຫ້ທາງຂັ້ນເທິງຫັ້ນເນາະ ແກ້ໄຂບັນຫານີ້ໃຫ້ມັນທັນກັບເວລາ ວ່າຊັ້ນຊະ. ຫາສູ່ເວົ້າເລື່ອງຫົນຖອກຫົນທາງເນາະ ເວົ້າເລື່ອງຂົວ ສະເພາະບ້ານຂ້າພະເຈົ້າດຽວນີ້ ຄືວ່າການໄປການມາ ຫຼືວ່າອື່ນໆນີ້ມັນຍາກທີ່ສຸດ ເພາະວ່າຂົວກໍແມ່ນວ່າຂົວບໍ່ແມ່ນຂົວມາດຕະຖານເນາະ ຂົວເປັນຂົວໄມ້. ເຈົ້າ. ໃນເມື່ອຄືແນວນັ້ນກໍແມ່ນວ່າຢາກຮຽກຮ້ອງຫັ້ນແຫຼະ ບັນດາທີ່ວ່າຂັ້ນເທິງ ຫຼືວ່າບັນດາອົງການຈັດຕັ້ງຕ່າງໆ ຢາກໃຫ້ມາແກ້ໄຂໂຕນີ້ກ່ອນເນາະ ເພາະວ່າ ເຈົ້າ ອີກບໍ່ດົນກໍຈະແມ່ນລະດູຝົນເນາະ ການໄປມາຂອງນັກຮຽນນັກສຶກສາກໍແມ່ນຍາກ ຫຼືວ່າພໍ່ແມ່ປະຊາຊົນຢາກໄປຊື້ໄປຂາຍ ອັນນ່າ ວັດຖຸສິ່ງຂອງທີ່ຕົນຜະລິດໄດ້ ກໍແມ່ນຖືວ່າຫຍຸ້ງຍາກທີ່ສຸດເນາະ. ແກ້ໄຂຢູ່ບ້ານກໍຄືບັນດາພໍ່ແມ່ປະຊາຊົນທີ່ໄດ້ມີຄວາມຄິດເຫັນຫັ້ນ ຫຼັກໆກໍແມ່ນພວກເຮົາຕ້ອງໄດ້ແກ້ໄຂເລື່ອງຂົວເນາະ. ຂົວນີ້ຖ້າເຮົາບໍ່ແກ້ນີ້ລະແມ່ນມັນຊິຫັກກະເດ້ຂົວ ເພາະວ່າມັນຊິຍຸບແລ້ວເນາະ. ເພາະວ່າດຽວນີ້ນະ ເບິ່ງບາງຈຸດບາງບ່ອນນີ້ ໄມ້ມັນກະໂດກ ແລະການກໍ່ສ້າງຂົວມັນກະໄດ້ຫຼາຍປີແລ້ວ ແລ້ວມາຮອດປີນີ້ເບິ່ງຖືວ່າຂົວ ສະພາບຂົວຖືວ່າຊຸດໂຊມຫຼາຍເນາະ. ພວກເຮົາຈະຕ້ອງໄດ້ແກ້ໄຂ ພວກເຮົາຈະຕ້ອງໄດ້ແປງເນາະ. ແລ້ວເລື່ອງການແປງນີ້ ແລະທຶນ ແລະງົບເອົາມາຈາກໃສ ກໍແມ່ນເອົາງົບມາຈາກໂຄງການ ແລະກະທຶນສົມທົບຂອງບ້ານຈຳນວນໜຶ່ງ ອາດຈະຕ້ອງໄດ້ແປງ ເພື່ອເຮັດໃຫ້ພໍ່ແມ່ປະຊາຊົນເນາະ ທ່ຽວໄປມາຫາສູ່ກັນສະດວກສະບາຍຍິ່ງຂຶ້ນ ແລະການໄປທຳການຜະລິດຂອງປະຊາຊົນເນາະ ກະມີຄວາມສະບາຍ ເພາະວ່າບ່ອນທຳການຜະລິດຂອງປະຊາຊົນມັນຢູ່ຟາກນັ້ນໝົດ. ພວກເຮົາຈະຕ້ອງໄດ້ແກ້ໄຂ ພວກເຮົາຈະຕ້ອງໄດ້ແປງເນາະ ຄັນບໍ່ແປງບໍ່ໄດ້ເນາະ. ອັນນີ້ເພື່ອຫຍັງ? ກໍເພື່ອໃຫ້ພໍ່ແມ່ປະຊາຊົນໄດ້ໄປທຳການຜະລິດຂອງຕົວເອງສະດວກສະບາຍ. ຖ້າຈະໃຫ້ມັນດີຮ້ອຍເບາະ ມັນຕ້ອງໃຊ້ງົບປະມານສູງ. ອັນນີ້ກະແປງພໍຊ່ຳຊາພໍໄປໄດ້ ເພື່ອລໍຖ້າໂຄງການໃດໜຶ່ງທີ່ຈະເຂົ້າມາເຮັດຂົວແຫ່ງໃໝ່ຫັ້ນເນາະ. ອັນສະເພາະນີ້ມັນຕ້ອງໄດ້ແກ້ໄຂ ຕ້ອງໄດ້ແປງເລື່ອງຂົວນີ້ ຕ້ອງໄດ້ເປັນບັນຫາຫຼັກທີ່ສຸດຢູ່ບ້ານຊອມເຮົາ ຕ້ອງໄດ້ແກ້ໄຂເລື່ອງຂົວນີ້ແຫຼະ.